ລະນໍ ນວນເອີຍ. ບັດນີ້ເດີ ສະບາຍດີທຸກທ່ານຜູ້ມີກຽດທີ່ເຄົາລົບ ຕາມທີ່ນີ້ເຮົາເຫັນຢູ່ໃນຈໍນີ້ ໝໍລຳເຮົາຂໍແຈ້ງຄືການບັນທຶກພາບຂອງພະບາດສົມເດັດເຈົ້າມະຫາຊີວິດແທ້ ໃຫ້ຟັງເລື່ອງຕໍ່ໄປ. ຄາວສະເດັດປະພາດແຂວງພາກໃຕ້ຂອງພະລາຊະອານາຈັກ ປະຊາຊົນກັບພະອົງຢູ່ຫ່າງໄກຫຼືໃກ້ ເຮົາຈະເຫັນໃນເລື່ອງຊີເນມາແຈ້ງຂ່າວ ພະບາດສົມເດັດເຈົ້າຊີວິດຂອງລາວຄົນສຳຄັນອີກດ້ວຍຫຼາຍທ່ານຮ່ວມກັນ. ໃນມື້ນີ້ສະເດັດສູ່ບໍລິຄັນເມືອງປາກຊັນ ນຳເດີນເຈົ້າໝູ່ເຮົາຄົງຮູ້ ປະຊາຊົນຄອຍຕ້ອນ ມາຍິງຊາຍນ້ອຍໜຸ່ມ ລາຊະການພ້ອມໆ ເຫຼືອລົ້ນນັບບໍ່ໄຫວ. ມື້ນີ້ໄດ້ຊົງພະລາດບາສີ ປະເພນີຂອງລາວຮີດຄອງມີໄວ້ ປະຊາຊົນຊາວຂ້າລາຊະການທຸກພະແນກ ປະຈຳແຂວງແລະເມືອງຕ່າງກະມາພ້ອມ ອວຍພອນໃຫ້ແກ່ພະອົງ. ຕໍ່ຈາກນັ້ນຊົງຜູກຍາພະຫັດເທິງອຳນວຍ ອວຍພອນໃຫ້ພະອົງເຮົານີ້ຊົງສະຖິດສະຖຽນ ໝັ້ນບັນລັງທອງທິບາດ ຕຸ້ມໄພຟ້າເມືອງ ບາດນີ້ຢູ່ດີເດີ. ແມ່ນຈົບບົດນັ້ນ ພະອົງເຮົາຊົງວ່າ ຂໍພະໄທທີ່ໄພຝາກອວຍພອນໃຫ້ສູ່ອັນ. ໃນຕອນບ່າຍມື້ນັ້ນ ອົງພະບາດສົມເດັດໄດ້ສະເດັດໄປຍັງໂຮງພະຍາບານຄ້າຍທະຫານເມືອງນັ້ນ ຊົງສຳຜັດມືດ້ວຍລາຊະການຜູ້ມີກຽດ. ພະອົງກ່າວຄວາມຈຳເປັນເຈັບໄຂ້ບໍ່ມີໃຜດີຫຼີກ ພະອົງລາຊະທານຢາທັງຫຼາຍນີ້ໄວ້ແກ້ໃຫ້ຄົນໄຂ້ຢູ່ເຢັນຕໍ່ ຈາກນັ້ນພະອົງຢາມຄົນໄຂ້ຜູ້ນອນຕຽງເຈັບປ່ວຍ ແລະອວຍພອນສົ່ງໃຫ້ຄົນໄຂ້ຈົ່ງສະບາຍ. ຕໍ່ຈາກນັ້ນພະອົງເລີຍເຄື່ອນຍ້າຍຊົງພະລາດດຳເນີນໄປຢ້ຽມຢາມໂຮງຮຽນຢູ່ປາກຊັນເມືອງນີ້ ໃນພະໄທໝາຍມຸ່ງຄະນິງເຖິງບໍ່ໄດ້ຂາດ ປະເທດຊາດຊິກ້າວໜ້າຮຽນຮູ້ຈັ່ງດີ ໃນວາລະດຽວນີ້ພະອົງຊົງພະໂອວາດ ລາຊະທານຫໍ່ປຶ້ມໃຫ້ເຮົາໄດ້ສູດຮຽນແລ້ວ. ຈາກນັ້ນພະອົງເຮົາສະເດັດເຂົ້າໄປໃນທອດພະເນດເຖິງລູກສິດນາຍຄູ ນັບວ່າບຸນມາກລົ້ນໄດ້ທູນເກົ້າຟ້າລະອອງ ປຶ້ມພະອົງທ່ານໃຫ້ເລື່ອງສຳຄັນຂອງຊາດ ຄືເລື່ອງປະຫວັດສາດ ຂໍທຸກຄົນຢ່າເວັ້ນຮຽນຮູ້ຈັ່ງດີ. ໃນຕອນແລງມື້ນີ້ມີເຈົ້າເມືອງຕາສຽງ ແລະນາຍບ້ານຫຼາຍໆຄົນໄດ້ມາຮ່ວມ ມີໂອກາດໄດ້ເຝົ້າພະອົງເຈົ້າຈັ່ງເຫັນ. ໃນຄ່ຳຄືນມື້ນັ້ນ ການຄົບງັນຖ້ວຍບາດ ຟ້ອນແບບນີ້ລົດຈະນາສຽງດອກໄມ້ ເລືອກຄູ່ສະເໜ່ຫາ ເອົາແຕ່ບຸນເຄີຍຄອງ ວາສະໜາເຄີຍໄດ້ ພໍດີນັ້ນນາມບາຊຶ່ງວ່າປ້າໄດ້ມາພົບພໍ້ໜ້າ ເວລານ້ອງສຽງຫາ ລົດຈະນາເຫັນໜ້ານີ້ບໍ່ຄູ່ນາງຄິດ ເບິ່ງຮ່າງກາຍສີສັນກຳດຳມຸມເມົາ ແຕ່ສີສັນໃດໄດ້ບຸນກຳຕົກແຕ່ງ ບຸບພະກຳກໍ່ສາພະນາງນ້ອງບໍ່ຄິດ ນັກສິນສາວນ້ອຍຂອງລາວຟ້ອນດີເປັນລະບຽບຮຽບຮ້ອຍ ຖວາຍເຈົ້າສົມພະອົງກາລະວົງ ມີຂຶ້ນເຈົ້າຟ້າຊາຍສີສະຫວ່າງ ໂສມະນັດແລ້ວໄດ້ພະໄທເຈົ້າຊື່ນບານ ຈັ່ງໄດ້ລຳວົງດ້ວຍສະສະຕິສຸພາບ ສົມພະກຽດຖືກຕ້ອງພະອົງເຈົ້າຢ່າງດີ ເຖິງໄດ້ພົນພູມີດ້ວຍນຳກັນມ່ວນຊື່ນ. ມື້ລຸນມາແລ້ວໄດ້ສະເດັດເຂົ້າສູ່ເມືອງ ພະອົງເຮົາສະເດັດເຂົ້າໄປໃນເມືອງເກົ່າ ຊົງຮັບສໍດອກໄມ້ຖວາຍໃຫ້ແກ່ພະອົງ ປະຊາຊົນຜູ້ຮັບຕ້ອນມີຊາວຊາດອາເມລິກາ ຮ່ວມຢູ່ກັບຄົນລາວມາກມາຍຫຼາຍໜ້າ. ໂອ້ ບັດນີ້ເຖິງເວລາມາແລ້ວ ບາສີຖ້ວຍບາດ ລາດປະເພນີຢ່າງນີ້ມີໄວ້ແຕ່ເດີມ ການບາສີເຮົານັ້ນຄືມີໃຈຮັກຫໍ່ຕໍ່ພະບາດສົມເດັດເຈົ້າມະຫາຊີວິດນັ້ນບໍ່ໃຈຫຼຽວແບ່ງສອງ ປະຊາຊົນພີ່ນ້ອງຫວັງເພິ່ງຊີວິດ. ໂອ້ ນໍ ພໍ່ບາລະມີສົມພານແຫ່ງອົງກະສັດເຈົ້າ ພະອົງເຮົາສະເດັດອ້ອມຊົມເມືອງ ທອດພະເນດສວນຜັກເລາະແມ່ນ້ຳ ດຽວນີ້ຈັ່ງເຫັນ. ໃນພາບນີ້ພະອົງຢູ່ເມືອງປາກຊັນ ໄດ້ເລີກງາມຍາມດີໄປລ່ວງມາເຖິງ ແລະພະອົງລາຊະທານໃຫ້ຫຼຽນຕາຄວາມຊອບ ແກ່ຂ້າລາຊະການແຂວງບໍລິຄັນ ຊາຍແລະຍິງອີກດ້ວຍສະເໝີດາມດັ່ງກັນເດີ. ແມ່ໃນມື້ນັ້ນສະເດັດຕວດແຖວທະຫານ ລາຈາກເມືອງປາກຊັນລ່ວງຫໍເຫີນຟ້າ ປະຊາຊົນຄອຍຖ້າພະອົງເຮົາລາສັ່ງ ພໍຍົນພະຕີນາງສະເດັດມາຮອດແລ້ວ ພະອົງເຈົ້າລາວລົງ ພ້ອມພຳດ້ວຍເທີພະລາດມະເຫສີ ປະຊາຊົນຊາວເມືອງຢູ່ຄອງຄອຍຕ້ອນ ເປັນຂະບວນລຽນໄວ້ແຄມທາງໄປຕະຫຼອດ ຂະບວນລົດພະທີ່ນັ່ງຮອດແລ້ວ ພະອົງເຈົ້າລາວລົງຊົງຮັບສໍດອກໄມ້ ເຖົ້າແກ່ແລະນາງສາວ ມະເຫສີກຳສວນ ມວນພະໄທ ອົງເຈົ້າສະແດງທໍ້ພະໄທ ດ້ວຍກັບຊາວເມືອງທ່າແຂກ ເທິງຊົງຮັບດອກໄມ້ສະເດັດຍ້າຍລ່ວງກາຍ ຄົນທັງຫຼາຍມາເຝົ້າພະອົງເຮົາລົ້ນດັງ. ມື້ນີ້ລະທີ່ປະທັບຄັບຂັງປະຊາຊົນເຂົ້າເຝົ້າທູນເກົ້າຟ້າລະອອງ ລາຊະດອນໄຟຟ້າຊົງພະລາດບາສີ ໃນສະຖານທີ່ປະທັບອັ່ງອໍຈົດແໜ້ນ ສະແດງເຖິງຄວາມໃຄ່ປະຊາຊົນກັບພະບາດ. ໂອ້ ຍາມໜຶ່ງພະອົງຂອບພະໄທກ່າວຕໍ່ພວກໄພຟ້າທີ່ມາຫຸ້ມຫໍຫອມ ຜູ້ທີ່ມາຮັບຕ້ອນທຳພະລາດບາສີ ສະແດງເຖິງຈິດໃຈວ່າຮັກແພງພະອົງເຈົ້າ ພະອົງເຮົາຊົງຮູ້ໃນຄວາມສັດຊື່. ໂອ້ ນໍ ພໍ່ລາຊະດອນໄຟຟ້າໃຈຕັ້ງຕໍ່ພະອົງ ທຸກໆຄົນຫວັງສົນບາລະມີຂອງພະບາດ ຂໍໃຫ້ສຸກຢູ່ສ້າງສະບາຍບ້າງທົ່ວກັນ. ສາສະໜາພຸດນັ້ນ ພະອົງຜູ້ອຸປະຖຳເປັນພໍ່ພິມຂອງລັດ ຮີດຄອງມີໄວ້ ພະອົງເຮົານຳດ້ວຍລາຊະການທຸກຝ່າຍ ປະຊາຊົນພຳພ້ອມນຳລ້ອມແຫ່ພະອົງ ນຳຂະບວນໄປໄຫວ້ທຳພິທີພຸດທະສາດ ທາດສີໂຄດຕັ້ງໄວ້ອາຮາມກວ້າງຂວາງສູງ ພະອົງຜູ້ຕັ້ງໝັ້ນໃນສາສະໜາພຸດ ເຊື່ອພະທຳຄຳສອນແຫ່ງພະພຸດທະເຈົ້າ ພະອົງເຮົາຊົງໄຫວ້ຄຸນທຳລ້ຳເລີດ ຂໍໃຫ້ຊູຊົດໄວ້ໃຫ້ລາວໄດ້ຢູ່ເຢັນ. ຈາກທ່າແຂກລາວໄດ້ພ້ອມໝູ່ບໍລິພານ ສະເດັດມາເຖິງບົນເຈົ້າຂີ່ຍົນເຫີນຟ້າ ຊົງເຮລິຄອບເຕີຍົນຍານພະທີ່ນັ່ງ ມາສູ່ນ້ຳກະດິງ ບ່ອນທາງໃໝ່ທີ່ເປີດສ້າງ ພະອົງເຈົ້າເລົ່າລົງ ໃນຂະບວນສະເດັດນີ້ ມີທ່ານເອກອັກຄະລັດຖະທູດສະຫະລັດອາເມລິກາ ແລະ ພວກເຈົ້າໜ້າທີ່ຂອງອົງການຢູເສດ ໂອ້ ໜໍ ພໍ່ກໍໄດ້ມາພຳພ້ອມຈະໄປຮ່ວມກັນນອກ ຈາກນັ້ນບ່າວໄພປະຊາຊົນເປັນຈຳນວນຫຼວງຫຼາຍ ເຈົ້າຫຼັງມາຮ່ວມເທົ່າ ຕ່າງກໍມາທູນເຝົ້າພະລະອອງໄຕ້ຟ້າ ພະອົງເຮົາຊົງຮັບສໍດອກໄມ້ຜູ້ຄອຍຖ້າຍື່ນຖວາຍ ປະຊາຊົນໄພຟ້ານ້ອຍໜຸ່ມຍິງຊາຍ ໃນເຂດຂົງຄາເມຖິ່ນແຖວທາງນີ້ ໃຜກໍຄອຍຄອງຖ້າພະອົງມາຢາກເບິ່ງ. ບາດທ່ານີ້ພິທີໄດ້ເປີດຂຶ້ນ ພະອົງເຈົ້າຜູ້ປະທານ ພະນະທ່ານໂງນສະນານິກອນນັ້ນ ຜູ້ຂຶ້ນກ່າວຕຳອິດ ຜູ້ຕາງໜ້າລັດຖະບານລາຊະອານາຈັກເຮົານີ້ ແລະ ເປັນຜູ້ຕາງໜ້າປະຊາຊົນຂອງຊາດ ຂໍຂອບໃຈອາເມລິກາມາກ ລ້ວນໄດ້ມາສ້າງຊ່ວຍຖະໜູນ ສິ່ງທີ່ເຫັນຢູ່ນີ້ ເຄື່ອງສິລິມຸງຄຸນທີ່ພະອົງຂອງເຮົາຊິໄດ້ທຳພິທີຂຶ້ນ ບັດນີ້ນັ້ນ ທ່ານ ເລໂອນາດ ຕັງເກີ ເອກອັກຄະລັດຖະທູດສະຫະລັດ ກ່າວຖະແຫຼງຄວາມເວົ້າ ໂຄງການນີ້ຖ້າສຳເລັດລົງແລ້ວ ຊິເປັນທາງຕິດຕໍ່ວ່າງວຽງຈັນກັບພາກໃຕ້ໄປມາໄດ້ສຳບາຍ. ບັດນີ້ນັ້ນ ໂດຍພະບາດສົມເດັດເຈົ້າມະຫາຊີວິດ ຜູ້ປະທານພິທີນີ້ ພໍເຖິງຍາມດີໄດ້ມະຫາໄຊໄດ້ເລີກ ແລະ ສະເດັດລ່ວງພາຍເຖິງເຂົ້າທີ່ສະຖານ ເປີດໜ້າດິນ ມື້ນີ້ພິທີໃຫຍ່ເລີດທີ່ສຸດ ດ້ວຍພະຫັດຂອງປະມຸກຜູ້ນຳຫົວທູນເກົ້າ ພະອົງເຮົາທຳນີ້ເປັນທາງການ ເພິ່ນວ່າ ເຈົ້າໜ້າທີ່ລາວ ແລະ ອາເມລິກາ ຖວາຍຄວາມຂອບພະກະລຸນາທິຄຸນແຫ່ງອົງກະສັດເຈົ້າ ທີ່ພະອົງມາເຂົ້າໃນພິທີຍິ່ງໃຫຍ່. ໂຄງການນີ້ ການຮ່ວມມືຮ່ວມໄມ້ຂອງຊາດທັງສອງ ລັດຖະບານຂອງລາວ ລັດຖະບານສະຫະລັດໄດ້ຮ່ວມມືກັນສ້າງ. ພະບາດສົມເດັດເຈົ້າມະຫາຊີວິດນັ້ນ ເຈົ້າໜ້າທີ່ທັງຫຼາຍທອດພະເນດການເຮັດບໍລິສັດພວມສ້າງ ນຳເຄື່ອງຈັກມາໃສ່ກຳລັງສູງ ສ້າງກໍ່ສ້າງເຕັກນິກອີກດ້ວຍງານສ້າງຢ່າງດີ. ທາງສາຍນີ້ເປັນທາງຫຼວງກວ້າງໃຫຍ່ ທົນແຕ່ດິນ ແລະ ນ້ຳໄປມາໄດ້ທຸກລະດູ. ພະນະທ່ານໂງນຍັງເວົ້າ ເຮົາຈື່ບໍ່ທັນຫຼົງ ເລື່ອງໂຄງການ 30 ປີທີ່ສ້າງທາງສາຍນີ້ ໃຫ້ໄປມາເຖິງໄດ້ວຽງຈັນກັບໄຊງ່ອນ. ຕອນການທາງວາງນີ້ມີໄວ້ຊ່ອຍກັນ ຖະໜົນບ່ອນຊິສ້າງຄືເຮົາວ່າຕາເຫັນ ຈາກນ້ຳກະດິງໄປທາງປາກຫີນບູນ ຊົ່ວໄກພໍໄດ້ຍາວ 100 ຫຼັກກະໄວ້ທາງຄົງດົງປ່າ ພິຈາລະນາບ່ອນຂ້ອຍຈະລຳເວົ້າວ່າກ່ອນ. ບໍ່ແມ່ນແຕ່ເທົ່ານັ້ນ ໃນພະລາຊະອານາຈັກ ເຮົາໄປມາເຖິງກັນຕັ້ງແຕ່ເໜືອເຖິງໃຕ້ ທຳ ຕອນຕໍ່ມາ 3 ອາທິດຂ້າງໜ້າ ອົງພະບາດສົມເດັດພ້ອມພະອົງມະເຫສີ ລ່ວງບົນຫໍຟ້າ ບັດນີ້ມາເຖິງແລ້ວ ຍົນຍານພະທີ່ນັ່ງ ຈຳປາສັກພາກໃຕ້ ເຂົ້າບຸນຂ້າງວັດພູ. ໃນມື້ນີ້ສະເດັດເຈົ້າບຸນນຸ່ມ ແລະ ອົງເອກພະຊາຍາ ພ້ອມດ້ວຍພະນະທ່ານລັດຖະມົນຕີກະຊວງສຶກສາທິການ ຢູ່ທາງຄອຍຕ້ອນ ພະອົງເຮົາສະເດັດຂຶ້ນທັງສອງເທິງແທ່ນ ກອງກຽດຕິຍົດຮັບຕ້ອນແກ່ກ້ອງກອງສະໜາມ. ສອງພະອົງເຮົານັ້ນທຳຄວາມເຄົາລົບຊາດ ສົມພະກຽດຖືກຕໍ່ພະອົງເຈົ້າຢ່າງດີ. ຕໍ່ຈາກນີ້ຂະບວນແຫ່ການສະເດັດເຂົ້າມາເຖິງປະຕູໝູ່ພະສົງ ຄອຍຕ້ອນພະສົງອວຍໄຊໃຫ້ໄຊຍະໂຕເລີຍສວດ. ສອງພະອົງແຈ່ມເຈົ້າພະໄທຕັ້ງຕໍ່ພະທຳ ພະສົງພ້ອມຍັງນ້ຳອວຍພອນລົງໃສ່ ມະເຫສີຊົງຮັບສໍດອກໄມ້ຜູ້ຄອຍຖ້າ ຍື່ນຖວາຍບັນດາພວກໄພຟ້າປະຊາລາດທັງມວນ ໄດ້ຍິນຕີຕາສານວ່າພະອົງໄດ້ມາຢ້ຽມ. ໂອ້ ໜໍ ພໍ່ໃຜກໍຄອຍຄອງມື ຕຽມການຖ້າຢູ່ ພໍທັງວັນຮອດມື້ມາເຕັມຄຸ້ມກວ້າງສະໜາມ ຖວາຍການຮັບຕ້ອນສົມບັດບາລະມີ ພະອົງເຮົາທັງສອງຈະມາກມາຍຫຼາຍລົ້ນ ສະໜາມຫຼວງຈົນແຫ່ປະຊາຊົນໄຫຼຫຼັ່ງ. ມື້ນີ້ໄດ້ສິລາຈາກຈຳປາສັກ ພິທີການຕ້ອນຮັບສົ່ງທ້າວພະອົງເຈົ້າ ພະອົງເຮົາຊົງດ້ວຍບໍລິພານສະເດັດຕວດກອງກຽດຕິຍົດຮັບຕ້ອນພະອົງເຈົ້າຢ່າງດີເດີ. ແມ່ນໃນມື້ນີ້ປະຊາລາດທັງຫຼາຍຕ່າງກໍມາຄອຍຮັບສົ່ງທ້າວພະອົງເຈົ້າ. ພະມະເຫສີເຫງົາພະອົງເຮົາສະເດັດອອກຊົງຮັບສໍດອກໄມ້ພະໄທເຈົ້າຊື່ນບານ. ພະອົງເຈົ້າຊີວິດກ່າວຕ້ານຕໍ່ໝູ່ປະຊາຊົນວ່າທຸກຄົນເຮົາລາວໄດ້ພ້ອມກັນຂັນສູ້ ເພື່ອພິທັກຮັກສາໄວ້ຍັງຄວາມເອກະລາດ ຈົນສະຫຼະເລືອດເນື້ອເສຍຖິ້ມ ນັບບໍ່ໄຫວພະອົງເຮົາເຕືອນໄວ້ ຢ່າໄດ້ເຊື່ອຄວາມຕົວ ສາມັກຄີປອງດອງຮັກແພງກັນໄວ້ ພະອົງເຮົາສິລາໄປ ປະຊາຊົນເຮົານັ້ນທັງຫຼາຍໃຫ້ຄອຍຢູ່.